ລົດໃຫ້ວ່າຊະ ພໍ່ຂັບລົດບໍ່ເປັນ. ອ້າຍ ຫາກັບມື. ເພິ່ນມາຂັບໃຫ້. ໂດຍ. ມາແລ້ວແຕ່ໄທນະ. ມາແລ້ວ. ຈັກວ່າລາວຫາໄວ້ອັນວ່າເຮັດ ອັນນີ້ວ່າລ້ຽງບໍ່ໄດ້. ເປັນຈັ່ງໃດ? ລາວເວົ້າຫວານ ເນາະ ເຈົ້າແມ່ນດີຈັ່ງໃດເນາະ. ລ້ຽງບໍ່ໄດ້ ມັນມາ ກິນຫຼາຍເນາະ. ລາວເວົ້າ ລາວເວົ້ານຳແມ່ນີ້ ລູກເອີຍ. ບໍ່ເວົ້າຊີ້ກໍບໍ່ໄດ້ຄິດຢາກຈະຖອຍບໍ່? ຊິເອົາເບິດ. ກິນຢ່າງດຽວ. ຮະ? ແມ່ຖາມ ບໍ່ ລ້ຽງບໍ່ໄດ້. ລ້ຽງບໍ່ໄດ້. ລາວວ່າ ລ້ຽງບໍ່ໄດ້ແມ່ເອີຍ. ຜົນຕວດອອກມາແລ້ວ ຖືກປະຕິເສດແລ້ວໜຶ່ງຄົນ. ອ້າຍເຫັນບ່າວຍາວລົງຄລິບ ຄືລາວວ່າມີເງິນສົມທົບທາງສ້າງແມ່ນບໍ່? ໂດຍ. ສະແດງວ່າຍັງບໍ່ພໍບໍ່? ພໍແລ້ວທາງສ້າງ. ພໍແລ້ວບັດນີ້. ແລ້ວກໍງົບອັນຕັ້ງເສົາເທຄານນະ 1000 ແຕ່ດົນໆ 1000. ຍັງຫຍັງແດ່ຊະບັດນີ້ ອັນທີ່ວ່າຍັງສົມທົບກັນຢູ່ນີ້ ຍັງຖ້າອັນຕັ້ງເສົານີ້ບໍ່? ຖ້າຕັ້ງເສົາແບບໃດ? ເອົາ ອັນຄ່າຕັ້ງສອກຕັ້ງເສົາມີເບິດຫຼືບໍ່? ຄ່າຊຸມຄ່າສ້າງ ມີມາ 1000 ດົນເຕີບແລ້ວ. ໂອ້ ແຕ່ວ່າຍັງບໍ່ພໍຊະເນາະ. ໂດຍ. ເທົ່າໃດຄ່າຕັ້ງເສົາ? ເພິ່ນວ່າ 9000. ໂອ້ ຕົ້ນລະພັນ. ເຈົ້າຖ້າດັນອອກໃຫ້ອ້າຍເດີ ຢ່າອອກເອງເນາະ. ເປັນຈັ່ງໃດເນາະ ຝົນຕົກບໍ່ທົ່ວຟ້າອີ່ຫຼີ ມັນຢ້ານນ້ອງນ້ອຍນະ ຝົນນີ້ພີ່ນ້ອງເອີຍ. ເອົາຕາກາຍຂຶ້ນມາ ຝົນຕົກແຮງເຕີບໃດພີ່ນ້ອງເນາະ ນ້ຳຈົນອັ່ງນຳທາງ ບັດຂຶ້ນມາທາງນີ້ແຫ້ງກຸ້ນໆ. ເອົາ ພີ່ນ້ອງເອີຍ ກ່ອນອື່ນກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ເນາະ ຫຼັງຈາກມາແຕ່ງານແຕ່ງສາວຕ້າເນາະ ຫຼືວ່າທາງຍາດ ທາງບ່າວຈິດບ່າວແສນນັ້ນແຫຼະພີ່ນ້ອງເນາະ ຫຼືວ່າໝູ່ຄູ່ລຶ້ງເຄີຍກັນນີ້ແຫຼະເນາະ ສາວຕ້າເພິ່ນກໍໄດ້ລຸ້ນນ້ອງ ເພິ່ນກໍໄດ້ເອົາລູກເອົາຜົວເອົາ ຜົວດຽວເມຍດຽວເນາະ ຜົວແກ້ວເມຍທິບເພິ່ນວ່າ ຜົວຍິບເມຍແຊວບໍ ຜົວຮັ່ງເມຍມີບາດນີ້ເນາະ. ກໍຖືວ່າໄດ້ມາແລ້ວກໍພີ້ແຫຼະ ອອກມາຫາຖ່າຍຄລິບ ຫາອອກມາວຽກມາງານຕໍ່ກ່ອນວ່າຊັ້ນ. ເຈັບຫົວພີ່ນ້ອງເອີຍເນາະ ເຈັບຫົວເປັນຫວັດເປັນໄຂ້ຢູ່ ແຕ່ກໍຝືນມາເຮັດຈັ່ງໃດຊັ້ນເນາະ ຊິເບິດເດືອນແລ້ວພີ່ນ້ອງເອີຍ. ມື້ນີ້ກໍວັນທີ 26 26 27 28 ກໍເບິດເດືອນແລ້ວພີ່ນ້ອງເນາະ. ປາດ ໄວຄັກ ບັດເງິນເດືອນ ເດືອນນີ້ຊິໄດ້ກົດຢູ່ບໍ່ວ່າຊັ້ນ. ສູ້ໆ ພີ່ນ້ອງເນາະ. ສ່ວນບ່າວຈິດກໍວ່າເປັນໄຂ້ພີ່ນ້ອງເອີຍ ບ່າວສາລີກໍວ່າເປັນໄຂ້ ຄືວ່າຍັງນອນຢູ່ໂຮງໝໍພຸ້ນ. ເອົາ ແຕ່ວ່າບໍ່ທັນໄດ້ອອກກໍພຸ້ນແຫຼະ ຂາກັບເມືອຊິລ່ວງໄປຈອບເບິ່ງເນາະ ທາງບ່າວສາລີເພິ່ນນອນຢູ່ໂຮງໝໍໃດ ຍັງບໍ່ໄດ້ໂທຖາມພີ່ນ້ອງເນາະ. ຮູ້ແຕ່ວ່າບ່າວສາລີເປັນໄຂ້ວ່າຊັ້ນ ຍັງໄປຫາໝໍຢູ່ວ່າຊັ້ນເນາະ ເລີຍບໍ່ໄດ້ມາ. ແນວນີ້ແຫຼະພີ່ນ້ອງເອີຍ ຍາມເຈັບຍາມເປັນ. ສ່ວນນ້ອງນ້ອຍກໍພຸ້ນ ພັນຟືນໂກ້ງໂກ້ຍຢູ່ກັບແມ່ເນາະ ຫາຟືນມາໄວ້ລາວກໍໄດ້ ຈັກວ່ານັ້ນກໍຕຽມຊິຫາຟືນມາໄວ້ຈັດງານດອງບໍ່ຈັກ. ນ້ອງນ້ອຍ ຫາຟືນມາໄວ້ຕຽມງານດອງບໍ່ເອີຍ? ໂດຍ ເພິ່ນວ່າເນາະ ເວົ້າຫຍອກເພິ່ນດອກ. ມາກັບບ່າວຫວຽດສອງຄົນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ມື້ນີ້ນ້ອງແວວຕາກໍໄປດອງໝູ່ນັ້ນກໍໄດ້ ມື້ອື່ນນີ້ກໍໄປດອງໝູ່ອີກ ບ່າວຕາກໍໄດ້ເນາະ ດອງໝູ່ລຸ້ນລາວຄາວດຽວກັນ ຮຽນນຳດຽວກັນນີ້ແຫຼະພີ່ນ້ອງເນາະ. ບ່າວເປີ້ນພີ່ນ້ອງເອີຍ ແຕ່ງດອງນັ້ນກໍໄດ້. ອ້າວ ວ່າພຸ້ນແຫຼະ ຈົນກວ່າຊິເບິດເດືອນພີ່ນ້ອງເນາະ. ກໍຄືວ່າແຫຼະ ເຂົ້າໃຈຢູ່ພີ່ນ້ອງເນາະ ຍາມດອງ ຍາມວຽກ ຍາມງານ ຈັ່ງໃດຊັ້ນ ຮອດມື້ຮອດຍາມມັນລະ. ໄປຊະພີ່ນ້ອງເນາະ ດຽວເຂົ້າໄປຫານ້ອງນ້ອຍເພິ່ນກ່ອນ. ຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ ສູບຂີ້ມືກຂີ້ກີກຢູ່ ເຮີ້ຍ. ໃສມັນໄປແລ້ວບໍ່ ບົ້ງກະປີກ ບ່າວຕ້າເກືອບບາຍວານ ເອີຍ ຮ້ອງເລີຕາຍໄປ. ເບິ່ງໂລດພີ່ນ້ອງເນາະ ໃນຄລິບບ່າວວຽດ ໂຕໃຫຍ່ໜຶ່ງພີ່ນ້ອງເອີຍ. ໂອ້ ຫາແນມກ່ອນເດີພີ່ນ້ອງເດີ. ຊັ້ນລະແມ່ນມືບາຍມັນພີ່ນ້ອງ ມັນຢູ່ນຳງາມ ຢູ່ນຳລຳຫວານ ມືງົມໆໄປໂລດ ວ້າຍໂລດ. ອໍ ໂທ້ເນາະ ຫາຟືນຕຽມໄວ້ແລ້ວເຮີ້ຍ ຄັກອີ່ຫຼີບາດນີ້. ທາງນາແພກນີ້ບໍ່ຄ່ອຍໄດ້ຫຍຸ້ມເຮັດຖ່ານເນາະ ມີແຕ່ດັງຟືນ. ໂດຍ ສະບາຍດີພໍ່. ເອົາ ແມ່ກິນເຂົ້າບໍ່? ເອົາເນາະ ໄປ ໂດຍ ເອົາ ສະບາຍດີ ຟືນໄປໄວ້ກ່ອນ. ໂອ້ ໄດ້ເສື້ອໃໝ່ບໍ່? ຮະ ໂອ້ ນຸ່ງແຕ່ດົນແລ້ວນະ ບໍ່ໄດ້ຄ່ອຍນຸ່ງມາຫາເຊື່ອ ບໍ່? ເອົາ ໄດ້ສົ່ງໃໝ່ບໍ່ ສາວນ້ອງນ້ອຍ? ເອີຍ ໄມ້ ຂາໄວ້ຕັ້ງກ້ອງນະ ພັດໃສ່ເບືອບໍ່ວະ? ນັ້ນ ດຽວຊິປະໄວ້ເລີຍນະເນາະ. ຂຶ້ນແລ້ວນະ. ຮະ? ເອົ້າ ຄືຊິບໍ່ມີຜູ້ມາຫາແລ້ວຊະບັດນີ້. ແມ່ນແຫຼະ. ໂອ້ຍ ແລ້ວຊະ ເຫງົາແລ້ວຊະ. ໜີບໄມກ່ອນ. ແລ້ວມາ ອ້າຍຊິຂຶ້ນເຊໂປນບໍ່? ບໍ່ແຫຼະ ມານີ້ແຫຼະ ເຮັດໄດ້ໃດຊະ? ເຊໂປນ ຄືມາຄືກັນແຫຼະ ເຄື່ອງຍັງເຕັມລົດບ່າວແສນເພິ່ນຢູ່ຫັ້ນ ຍັງບໍ່ໄດ້ແຈກຊ້ຳ ເພິ່ນໃຫ້ລົງມາກ່ອນມື້ນະ ເລືອກຜູ້ແທນ ຍັງຫຼາຍຄືກັນ. ຈັກບ່າວແສນຊິພາໄປທາງໃດແຫຼະບາດນີ້. ເປັນຈັ່ງໃດແມ່ ຄືບໍ່ເຜົາຖ່ານເອົາ? ບໍ່ລູກເອີຍ ແມ່ ຮະ? ແມ່ບໍ່ເປັນເຮັດ. ແບບຊີ້ມັນງ່າຍບໍ່? ແບບມັນດັງງ່າຍກວ່າບໍ່? ແບບ ໂດຍ ເພາະວ່າເຮົາມານາແພກນະ ເຫັນຟືນເຕັມຕາລ່າງເຮືອນໃຜມັນເດ້. ມັນດັງງ່າຍ ແລ້ວບັດເພື່ອຊິເອົາລົງເອົາຂຶ້ນອີກບາດ ເມື່ອຍຕິ ໄປຫາຟືນລອບດຽວເນາະ. ມາດັງເລີຍ ມາດັງເລີຍ ບໍ່ໄດ້ສໍ້ຫຼາຍເທື່ອເນາະ. ວ່າເຮົາຖ່ານອີກ ລຸກຄັກກວ່າອີກແມ່ນບໍ່? ແມ່ນແຫຼະ. ເວົ້າໃນນັ້ນອີກໄດ໋ພີ່ນ້ອງເອີຍ. ບາດນີ້ແລ້ວ ອັນບ່າວຕ້າຊິບໍ່ໃຫ້ອັນຖ້າພໍ່ລາວເຜົາໄດ໋. ດຽວວ່າຫາຟືນກຽມໄວ້ງານດອງບໍ່ວ່າ ບໍ່ດອງນ້ອງນ້ອຍກໍຢ້ານວ່າດອງອ້າຍດອງຫຍັງຊີ້ດອກເນາະ. ແມ່ກໍພໍແລ້ວນະ. ຫື? ຟືນແມ່ກໍພໍແລ້ວນະ. ມາຜູ້ດຽວ. ສອງຄົນບໍ່? ຮະ? ສອງຄົນບໍ່? ມາສອງຄົນ. ນ້ອງແວວຕາກໍຍັງໄປເຮືອນໝູ່ງານດອງນັ້ນກໍໄດ້. ມື້ອື່ນພຸ້ນແຫຼະຊິໄດ້ມານຳ. ນ້ອງນ້ອຍບອກເລກບໍ່ຖືກວານນີ້ ວານນີ້ເລກກະປູ. ອ້າວ ເລກກະປູ ວ່າເລກມຸມ ເຫັນວ່າມັນຕີນຫຼາຍກັນກໍໄດ້ເນາະ. ໃຜຈະຂັບລົດໃຫ້ ວ່າຖ້າພໍ່ຂັບລົດບໍ່ເປັນ? ອ້າຍ ຫາກັບເມືອ. ເພິ່ນມາຂັບໃຫ້. ໂດຍ. ມາແລ້ວແຕ່ໄທນະ. ມາແລ້ວ. ຈັກວ່າລາວຫາໄວ້ອັນວ່າເຮັດດອກລາວຊະ. ແຕ່ວ່າຖ້າແມ່ຊິອັນເກັບຄວາມລັບຈັກ ຢ້ານວ່າ. ເອົາບໍ່ຍາວເພິ່ນອອກເມືອແລ້ວ. ເພິ່ນຂຶ້ນມື້ນີ້ບໍ່ນ້ອຍເຊໂປນນະ? ຮະ? ເພິ່ນຂຶ້ນມື້ນີ້ບໍ່ເຊໂປນນະ? ມື້ອື່ນເພິ່ນ ວ່າ ມື້ອື່ນ. ໂດຍ. ວັນທີ 27 ແລ້ວມື້ອື່ນເນາະ. ແມ່ນ. ມື້ອື່ນ ບໍ່ຂຶ້ນວັນທີ 27 ເພິ່ນ. ຂຶ້ນເບິດ ດຽວ. ແມ່ຕູ້ມາຂົນຟືນບໍ່? ຮະ? ໂອ້ຍ ວ່າຊິຈ້າງຢູ່ນັ້ນ ນ້ອງນ້ອຍບອກເລກບໍ່ຖືກ ຫຼຸບ. ນ້ອງນ້ອຍບໍ່ໄດ້ຫາຂຽດ ແຕ່ວ່ານ້ອງນ້ອຍຊິຫາຂຽດກະ ນ້ອງນ້ອຍແຫຼະຈ້າງຟືນນ້ອງນ້ອຍ. ເນາະ. ໄດ້ໃດຊະພີ່ນ້ອງເອີຍ ບາດຫາເງິນມາໃຊ້ຈ້າງຕູ້ລາວ. ສີ່ບ່ອນມື້ນີ້ ງານດອງ ສີ່ບ່ອນ ມື້ທີສາມ ມື້ທີສາມບໍ? ເພິ່ນບໍ່ໄຫວແລ້ວລູກ. ບໍ່ຕ້າເຫັນອ້າຍຍາວລາວລົງຄລິບຄືວ່າ ໄປຢາມລູກຊາຍ. ຮະ? ເພິ່ນວ່າໄປຢາມລູກຊາຍ. ໃຜ? ອ້າຍຕ້າ ບ່າວຍາວ. ເພິ່ນວ່າຊິໄປຢາມ. ເອົ້າ ລູກຊາຍເພິ່ນເປັນຫຍັງ ໄປໃສ? ໄປຢາມເບິ່ງບໍ? ລູກ ເອົ້າ ແມ່ນຫຍັງນະ? ເຈົ້າຈູດບໍ່ ຫຼືວ່າລັກໄມ້? ແມ່ນີ້ລະຈູດ. ລູກຊາຍທາງໃດ? ນ້ອງແຣັບເຕີເພິ່ນບໍ່? ຄືວ່າເຫັນນີ້ ເຫັນຖ່າຍຄລິບຢູ່ ນ້ອງແຣັບເຕີເພິ່ນມື້ເຊົ້າ ຄືວ່າເຫັນລາວຖ່າຍຄລິບຢູ່ກັບລູກລາວມື້ເຊົ້າ. ລູກ ເພິ່ນວ່າລູກຊາຍໃຫຍ່. ອໍ ແມ່ນ ຄິດອອກແລ້ວ. ລູກລາວອັນຜູ້ກ່ອນພຸ້ນ. ແມ່ນ ແມ່ນ ເພິ່ນມີລູກຊາຍນ້ອຍຊາຍໃຫຍ່. ໄປແວ່ໝົດເນາະລູກ. ແມ່ນ ແວ່ເບິດ ເຮັດໄດ້ຊັ້ນລູກເນາະ. ນ້ອຍ ພໍຫັນກັນກໍເຫັນໂຕກິນອີກ ເບິດບໍ່ນ້ອຍ. ບາດນີ້ວ່າລ້ຽງບໍ່ໄດ້. ເປັນຈັ່ງໃດ? ລາວເວົ້າຫວານ ເນາະ ເຈົ້າແມ່ນດີຈັ່ງໃດເນາະ. ລ້ຽງບໍ່ໄດ້ ມັນມາກິນຫຼາຍ ກິນຫຼາຍເນາະ. ລາວເວົ້າ ລາວເວົ້ານຳແມ່ນີ້ລູກເອີຍ. ບໍ່ເວົ້າຊີ້ກໍບໍ່ໄດ້ຄິດຢາກຈະຖອຍບໍ່? ຊິເອົາເບິດ ກິນຢ່າງດຽວ. ຮະ? ແມ່ຖາມ ບໍ່ ລ້ຽງບໍ່ໄດ້. ລ້ຽງບໍ່ໄດ້ ລາວວ່າ ລ້ຽງບໍ່ໄດ້ແມ່ເອີຍ. ຜົນຕວດອອກມາແລ້ວ ຖືກປະຕິເສດແລ້ວໜຶ່ງຄົນ ລ້ຽງບໍ່ໄດ້ ລ້ຽງບໍ່ໄດ້ ລາວເວົ້າ ວ່ານຳແມ່ນີ້. ອ້າວ ກໍ ອ້າຍເຫັນບ່າວຍາວລົງຄລິບ ຄືລາວວ່າມີເງິນສົມທົບທາງຊ່າງຊັ້ນບໍ່? ໂດຍ. ສະແດງວ່າຍັງບໍ່ພໍບໍ່? ພໍແລ້ວທາງຊ່າງ. ພໍແລ້ວບັດນີ້. ແລ້ວກໍງົບອັນຕັ້ງເສົາເທຄານ 1,000 ແຕ່ດົນໆ 1,000. ຍັງຫຍັງແດ່ຊະບັດນີ້ ອັນທີ່ວ່າຍັງສົມທົບກັນຢູ່ນີ້ ຍັງຖ້າອັນຕັ້ງເສົານີ້ບໍ່? ຖ້າຕັ້ງເສົາແບບໃດ? ເອົາ ອັນຄ່າຕັ້ງສອກຕັ້ງເສົາມີເບິດຫຼືບໍ່? ຄ່າຊຸມຄ່າຊ່າງ ມີມາ 1,000 ດົນເຕີບແລ້ວ. ໂອ້ ແຕ່ວ່າຍັງບໍ່ພໍຊະເນາະ. ໂດຍ. ເທົ່າໃດຄ່າຕັ້ງເສົາ? ເພິ່ນວ່າ 9,000. ໂອ້ ຕົ້ນລະພັນ. ໂດຍ. ບັດນີ້ຕັ້ງເສົາເທຄານນຳດຽວກັນພີ່ນ້ອງເນາະ. ຍັງບໍ່ໄດ້ໄລ່ໂຕດິນເຂົ້າໄດ້ພີ່ນ້ອງເອີຍ ແຕ່ວ່າຕັ້ງເສົາເທຄານນີ້ຈັດຢູ່ໃນຊຸດດຽວກັນ. ໂດຍ. 9,000 ແຕ່ມີມາແລ້ວ 1,000 ສະແດງວ່າຍັງ 8,000. ດິນຂຸດເຂົາເອງແມ່. ເອົ້າ ຂຸດເຂົາເອງແຫຼະ ນ້ອງນ້ອຍນີ້ ເຫັນບໍ່ນີ້? ມືກັບນ້ອງນ້ອຍ ເຫັນບໍ່? ຮອດມືຮອດຍາມມັນແຫຼະ ແບບມືນ້ອງເນາະ ແບບດຽວ ກໍຊິໝົດແລ້ວຫັ້ນ. ຂອງອ້າຍຍັງ ຂອງອ້າຍອີກປະມານເດືອນໜຶ່ງ. ມືຮ້ອນ ເບິດຄູ່ນິ້ວ ເບິດແຜ່ນເລີຍໄດ້ແມ່. ໝົດແລ້ວມືຮ້ອນ ຄືກັນ ກໍດູມັນລະກະຮ້ອນແລ້ວ ເບິດແລ້ວເບິ່ງ ຍັງເບິ່ງນີ້ ເປັນຕາຂີ້ດຽດເລີຍໄດ໋ ວ່າຢູ່ແບບມັນຍາມອາບນ້ຳມັນນະ ມັນຍາມ ຢ້ານໝູ່ດອກຂີ້ດຽດນະ. ແມ່ນແຫຼະ. ເຮົາມືເຮົາເອງເນາະ ແມ່ຕະກີ້ກໍເປັນ ມັນແມ່ບໍ່ ກິນມາໂລດພີ່ນ້ອງ ຈັກມັນເປັນຫຍັງແລ້ວ ບໍ່ຈັກ ບອກບໍ່ຖືກນະ ມັນເປັນໂພງຂຶ້ນເອງ ມັນກໍເປັນ. ຕີນເຮົາກໍລອກແບບນີ້. ອໍ ຕີນກໍລອກອີກ. ຂໍອະນຸຍາດນຳ ບໍ່ຕ້າບໍ່ເບັດ. ຮ້ອນ ທີ່ບໍ່ປູກອັນໝາກໄມ້ໝາກຕອກຍັງບໍ່ເປັນເນາະ. ມັນຮ້ອນ. ເວົ້າຫຍັງບັດມາພີ້ບັດຝົນຮອດບໍ່ ອັນລາຍດິນໃນລາຍ ບໍ່ມີ ຢູ່ແຖວອັນບ້ານຖ້ຳພະຂຶ້ນມາ ນ້ຳຈົນໄຫຼທາງ. ບ້າ ແຮງໃດ ບໍ່ໄດ້ແມ່ນເວົ້າເອົາໃດ. ແມ່ຈົນນ້ອງມາ ໂອ້ຍ ຕົກແຮງເລີຍ. ລາວບັນຊີລາວກໍວ່າຕົກມື້ນັ້ນກະແຮງ ແຮງໃດ. ມາພີ້ບໍ່ມີດອກ. ມາພີ້ບໍ່ມີເດ້ລູກເອີຍ ແຕ່ລະປີນີ້ ວັດນີ້ແຫຼະແຕ່ລະປີ. ບໍ່. ຄົນຜູ້ເຖົ້າໂບລານເພິ່ນວ່າ ມີແມ່ໝ້າຍປູກຫົວສີໄຄຍາມແລ້ງ ກັບເພິ່ນເອີ້ນວ່າ ຂໍອະນຸຍາດນຳຄົນມານທາງວ່າຊັ້ນ. ໃຊ່ຫຍັງເວົ້າມານທາງເນາະ. ມານທາງ ແຕ່ວ່າມານຄົນນະຄືຢູ່ເນາະ ມານທາງເພິ່ນວ່າ. ໂອ້ຍ ເວົ້າແນວບໍ່ເວົ້າພີ່ນ້ອງເອີຍ. ແມ່ນະ ໝູກັບມັນຮ້ອນ ໂອ້ຍ ເຮັດຂຸດເປັນອ່າງນ້ອຍໆ ຂຸດເປັນອ່າງນຳຫາ ຂຸດມັນຕົງໂລກນຳຫາ ແລ້ວກະ ແມ່ເມື່ອຍຖອກ ໂຍບນ້ຳ ຖອກກໍມັນບໍ່ລົມກູໂຕມັນເນາະ. ແມ່ໄປຂຸດເທົ່ານັ້ນແຫຼະ. ຂຸດໃຫ້ມັນເປັນຕ່າງລ່າງຢູ່ແລ້ວ. ໂອ້ຍ ມັນບໍ່ພໍໝິ່ນຢູ່ດອກ ມັນຍາມແລ້ງຊີ້ນະ. ບໍ່ຂຸດທາງ ນ້ອງນ້ອຍຢ້ານນ້ຳດຸ ຢ້ານນ້ຳສ້າງ ທາງນ້ຳສ້າງທາງນັ້ນເດ້. ມັນຊິອັງ. ແຕ່ຄືວ່າແຫຼະ ມັນແດດໂລດໆ ມັນກໍບໍ່ຢາກໄປແມບຄືກັນເດ້ເນາະ. ແມ່ນ ມັນແດດອີ່ຫຼີ. ມັນກໍຢູ່ຮົ່ມແບບ ນອກຈາກວ່າຂຸດນີ້ ເປັນອ່າງໝ່າງຢູ່ແຖວຮົ່ມນີ້ ແລ້ວກໍເອົາຕັກນ້ຳມາໃສ່. ອັນນະ ຄວາຍ ລົງຂອເທິກດຽວ ສອງໂຕ. ໃສເຫັນແລ້ວ ອັນງົວເຈົ້າເວົ້ານະ. ເຫັນແລ້ວ. ໃສ ໃສ ໃສນ້ອຍ. ເອົາລົງໄປເອົາ. ເອີ ງົວມຸມ. ໂຕນີ້ບໍ່ ໃຫ້ມາເບິ່ງດູ ໂຕລະໝື່ນນະ ຂາຍ ບັດໂຕດ່າງໄດ້ຂາຍບໍ່? 20,000. ໂຕດ່າງນີ້ 20,000. ຈ້າ ພໍດີ 20,000 ສອງໂຕ. ຮະ? ເອົ້າ ແມ່ເຈົ້າເອົາໂຕລະໝື່ນ. ໂຕລະໝື່ນກໍຂາຍ. ຄືອັນນີ້ເພິ່ນ ຮະ? ໄປໃກ້ເດ້ ງົວເຫັນວ່າມັນຍັງຂາຍ ມັນ ອ້າຍນຸ່ງເສື້ອແດງເນາະ. ເຈົ້າເຊື່ອບໍ່ ເພິ່ນເວົ້າວ່າຊ່ຳນຸ່ງເສື້ອແດງນະ ມັນຢາກຊົນ. ໂອ້ຍ ມັນເບີດ ມັນເບີດໃສ່ຄັກອີ່ຫຼີ. ໄດ້ ເວົ້າຊື່ໃດ ບໍ່ໄດ້ຂາຍໂຕ. ເຈົ້າໂຕຜູ້ເວົ້າຢາກຂາຍກໍໄດ້. ເຕະເຮົາຕົກຄັນນະ. ອັນນີ້ໄດ້ ບໍ່ຫຼັງນະ ຄັນນ້ອງ ຄັນນ້ອງອັນນີ້. ໃຊ້ອີກໂຕໜຶ່ງນະ. ເດ້ ນັ້ນບໍ່? ຊ່ວງນີ້ຄົນເຮັດດອງຫຼາຍພີ່ນ້ອງເນາະ. ໂດຍ ຜູ້ໃດຕ້ອງການ ເພິ່ນວ່າ ແມ່ນ້ອງນ້ອຍວ່າເດ້ ບໍ່ຕ້າກໍບໍ່ແມ່ນຊິເປັນພໍ່ຄ້າງົວເນາະພີ່ນ້ອງ ເລີຍບໍ່ໄດ້ຮູ້ວ່າຊ່ຳໃດມັນພໍຊື້ພໍຂາຍ. ໂດຍ. ມັນບໍ່ຖືກກັບເສື້ອແດງ ວີມັນນີ້ ຫ້ວຍ ແຮງແຫຼະ. ຊອກແວ່ນເນາະ. ໂອ້ຍ ຈັ່ງໃດ ມີງົວໃຫຍ່ອີກໂຕໜຶ່ງ. ຂາຍ ຂາຍແລ້ວເນາະ ຫຼາຍງົວນ້ອງນ້ອຍ ຈັກໂຕນ້ອຍ? ສີ່ໂຕ. ມີໂຕເທິກເບິດເດ້. ນັ້ນລະ. ມາພີ່ນ້ອງເນາະ ຫຼັງແຕ່ມັນແລ້ວນີ້ ບໍ່ຕ້າກໍບໍ່ໄດ້ເຄີຍໄຂເຂົາເບິ່ງຈັກເທື່ອໄດ໋. ມີນ້ຳມີໃນຢູ່ບໍ່ນີ້? ມີ. ໃຊ່ເລີຍ ເນາະ ຢ່າງນັ້ນກໍໄວ້ຊັ້ນບໍ່? ຄືບໍ່ຕິດຈັບດີນີ້. ຕິດໄປແລ້ວ. ອັນນີ້ເລີຍ ອັນນີ້ເຂົາໃຫ້ເຮັດອະນ້ອຍເອີຍ ນີ້ ຕິດນີ້ກໍໄດ້ ເຈົ້າອັນຫາແນວມາມັດ. ຍັງມີຢູ່ບໍ່ລວດມັນນີ້ ມັນນະ? ມາອອກຫາເບິ່ງດູ ເອົາລວດເພິ່ນມັດອັນເຫຼັກນີ້ແຫຼະ ເບິ່ງຊິແຕ່ງໃຫ້ ຫາເບິ່ງດູແຖວນຳນີ້ ບໍ່ຊົງເພິ່ນ ບໍ່ຊົງເພິ່ນ. ລວດອັນນີ້ ລວດໃຫຍ່ນີ້ ບໍ່ ໂຕເສັ້ນນ້ອຍນະ. ລວດເອົາ. ເອົາພ້າຍ ເອົາອັນເຊືອກເດ້ຊະ. ຈັບດູ ຈັບດູ ເບິ່ງ ຊິເຮັດໃຫ້ນີ້ ຊື້ມາບັດປະງາງຢູ່ເນາະ ນີ້ໆ. ໂອ້ ວັດເດ້. ໄດ້ປະ? ໄດ້ ໄດ້. ສີແດງ ສີແດງແຍງຕາ. ນີ້ສີແດງແຍງຕາ ສີແດງງົວຊົນຕິ. ອັນນີ້ບໍ່? ອັນໂຕນີ້ບໍ່ເຕັ້ນໃສ່ຄໍນະ? ຫຶ? ໂຕນີ້ບໍ່ເຕັ້ນໃສ່ຄໍວານນີ້ນະ? ແມ່ນ. ອັນນີ້ເຫລອ? ແມ່ນ. ເພິ່ນບອກ ເພິ່ນຈັ່ງບອກກັນເລກມຸມພີ່ນ້ອງເນາະ ນີ້ ມຸມເຕັ້ນໃສ່ຄໍເພິ່ນ ເພິ່ນວ່າ. ຖ້າເອົາໄອ້ກະປູ. ໂອ້ ໄມ້ ເກືອບໍ່ໄຫຼ ໄຄບໍ່ຍ້ອຍ ຈະຫວັງຫຼາຍເລກ ເວົ້າຫຍອກກັນ ຖາມກັນ ພໍເປັນວິທີໄດ້ຢູ່ພີ່ນ້ອງເນາະ. ແມ່ນແຫຼະ. ຊິໄປແບບລໍຖ້າແຕ່ນຳເລກນຳຫວຍນີ້ ບໍ່ໄດ້. ບໍ່ໄດ້ ບໍ່ຕາວ່າ ຈັກແລ້ວ ຜູ້ມີໂຊກມີດວງດ້ານນີ້. ເຈົ້າຖ້າດັນອອກໃຫ້ອ້າຍເດີ ຢ່າອອກເອງເນາະ. ມາ ເຈົ້າຖ້າສຸກເດີ ນີ້ນະ ດຽວຊິອອກໄປບິດເນາະ. ກໍແໜ້ນມາຫຶມ. ໄດ້ແລ້ວບໍ່? ແໜ້ນໄດ້ບໍ່? ໄດ້ແລ້ວ. ໄວ້ເກາະເສື້ອຜ້າໜ້າແພພີ່ນ້ອງເນາະ. ຕີນກໍບໍ່ຫຼຸດບັດນີ້. ແລ້ວ ແຕ່ມັນຊິອອກ ບໍ່ມີທາງອອກດອກເນາະ. ຮະ ພີ່ນ້ອງເອີຍ ໃນເມື່ອແຮ່ຊາຍຍັງເຫຼືອຢູ່ ນີ້ແຮ່ເນາະ. ນີ້ເດ້ ຢາກເທອັນວ່າ ບ່ອນຫົວຄັນໄດກະ ຫຼືວ່າເທມາບ່ອນນີ້ກໍໄດ້ ຫຼືວ່າເອົາໄວ້ໄປເທເສົາເທເສວເຮືອນພຸ້ນ. ໃກ້ແລ້ວເດ້ ແຕ່ວ່າຍົກເສົານີ້ມີ 1,000 ແລ້ວພີ່ນ້ອງເນາະ. ສ່ວນນ້ຳສ້າງນີ້ພໍແລ້ວ. ພໍແລ້ວ. ພໍແລ້ວເນາະ. ກໍຖືວ່າຂ່າວດີຢ່າງຕໍ່ເນື່ອງເດ້ ເຈົ້ານ້ອງນ້ອຍເພິ່ນນີ້. ເອີຍ ຍັງບໍ່ໄດ້ຮອດ 3-4 ເດືອນຄັບ. ໂດຍ. ຮູ້ຈັກກັບນ້ອງນ້ອຍເພິ່ນນີ້ ຮອດບໍ່ 2 ເດືອນນ້ອຍ? ຮອດບໍ່? ບໍ່ຮອດນະ ເດືອນປາຍໆ ຫາວ່າ. ຮອດບໍ່ສອງ? ບໍ່ຮອດດອກ 2 ເດືອນ. ນ້ອຍໄດ້ມັນແຄມັນກິນນີ້ນະ. ຮະ? ໃຫ້ມັນແຄມັນກິນຫວາ. ວ່າຜູ້ບ່າວວ່າລ້ຽງບໍ່ໄດ້ກໍບໍ່ສົນ. ບໍ່ໄດ້. ນ້ອຍໃຈຢູ່ບໍ່? ນ້ອຍໃຈຢູ່. ນ້ອຍໃຈຢູ່ນະ. ແຕ່ວ່າມັນຫ້າມຄວາມຢາກບໍ່ໄດ້ເນາະ. ແມ່ມັນລ້ຽງໄດ້ ລ້ຽງແຕ່ເຂົ້າຕັ້ງແຕ່ນ້ອຍໆ. ມັນຜູ້ບ່າວລ້ຽງໃຫຍ່ແລ້ວມັນລ້ຽງບໍ່ໄດ້. ອຸກແລ້ວເຂົາກໍອຸກຕັ້ງນ້ອຍໆ ລູກເອີຍ. ເນາະ. ອ້າຍ ຢ່າດອກ. ນ້ອຍທັງໝົດນະ. ສຸດທ້າຍນ້ອງນ້ອຍກໍຖືກນ້ອງນິວບໍ່ເລືອກ ປະຕິເສດ. ຄັນລາວເອົາ ວ່າລາວລ້ຽງບໍ່ໄດ້ເລີຍ. ໂຢ ຂອງກິນໄວໆຢູ່ ຕັ້ງແຕ່ມານີ້. ພວກຫັ້ນນະນັ່ງກິນເຂົ້າ ລົງມານີ້ກິນນີ້ ນີ້ ແຕ່ກິນຢູ່ໄວໆ ກໍຄືບໍ່ອ້ວນເນາະ. ເຂົາກິນແຊບເລີຍ ແມ່ຈະ ກໍບໍ່ອ້ວນປານໃດຊ່ຳນີ້ ແຕ່ວ່າອ້ວນຈະເພິ່ນຮ້າຍກວ່າມັນນີ້ ໃນແນວແມ່ເດ້. ແມ່ກໍຄົນໂຕນ້ອຍ ພໍ່ກໍຄົນໂຕນ້ອຍ ຄົນນັ້ນເຖົ້າ. ບໍ່ອ້ວນແຕ່ພຸງອອກເດີເນາະ. ຂີ້ໂພນອອກມາແຮງແຫຼະ ຈັກໜ້ອຍບັດໃສ່ຊຸດໄປງານແຕ່ງງານດອງ ໂອ້ຍ. ພໍແລ້ວ ບໍ່ໄດ້ມີອັນໝູ່ຮອດແຕ່ງງານບໍ່ມື້ນີ້? ມີແຕ່ແມ່ໄປ. ຮອດແຕ່ວ່າມີແຕ່ແມ່ໄປ. ແມ່ໄປເບືອ. ຜູ້ໃດຜູ້ໜຶ່ງໄປຕ່າງເລີຍກໍແລ້ວເນາະ. ເອົາ ຊັ້ນພີ່ນ້ອງເນາະ ດີລະ ໄປແທນກັນລະ. ບັດຍາມໝູ່ບໍ່ຮອດວ່າໝູ່ບໍ່ຮອດ ຍາມດອງຫຼາຍກໍຈົ່ມພີ່ນ້ອງ. ບໍ່ໄດ້ຈົ່ມວ່າບໍ່ຢາກໄປດອກ ຈົ່ມບໍ່ມີເງິນຊິຊ່ອຍໝູ່. ທີ່ໝູ່ກໍຊ່ອຍເຮົາ. ສົມມຸດໝູ່ຊ່ອຍ 200,000 ເຮົາກໍຕ້ອງຊ່ອຍ 300,000. ອັນນີ້ລະແມ່ກໍ ຄັນແມ່ກໍບອກວ່າ ວ່າເດີ ມື້ອື່ນຈະຜູກແຂນ. ມື້ອື່ນກໍຜູກແຂນ ມັນຈະເປັນນ້ອຍ. ເອີຍເນາະ. ເອີຍ ແລ້ວຍົກໄປຫັ້ນບັດມາບ້ານເອງ. ກໍບໍ່ຍາກດອກ ມີວິທີແກ້ຢູ່ ເຈົ້າກໍໃຫ້ນ້ອງນ້ອຍເອົາຜົວ ໄດ້ແກ້ກັນແຫຼະ. ໄປບໍ່ລູກຊິເອົານ້ອງນ້ອຍ? ມັນມີເນາະ ມັນມີ ຕອນນີ້ບໍ່ທັນມີ. ບໍ່ໄດ້ໝົດແລ້ວ ລູກຄົນໜຶ່ງລ້ຽງບໍ່ໄດ້. ໂຢ ເອົາເນາະ ນ້ອງນິວລາວກໍເວົ້າຫຍອກຊື່ໆ ລາວກໍໄດ້. ເວົ້າຫຍອກ ເວົ້ານຳແມ່ເຖົ້ານີ້. ເວົ້ານຳແມ່ເຖົ້າ ເວົ້າຈິງຈັງຄັກແນ່ອີ່ຫຼີ. ບໍ່ໄດ້ວ່າລ້ຽງບໍ່ໄດ້. ເອົາເງົາໜ້ອຍເອີຍ ເອົາ ອົກຫັກຊະມື້ນີ້ເນາະ ນ້ອງນ້ອຍອົກຫັກແລ້ວພີ່ນ້ອງເອີຍ. ເອົາ ອົກຫັກກໍຢ່າດອກ ກິນອີ່ມກິນແຊບນອນຫຼັບຢູ່. ເອົາ ສະບາຍດີຊັ້ນເນາະ ພໍແລ້ວເຮົາ ໄປເນາະ ມາໃໝ່. ຄິດວ່າຊິມາກິນແກງໜໍ່ໄມ້ນຳບ່າວຍາວອີກ ບັດຊິໄປເຊໂປນແລ້ວ ອອກກ່ອນແລ້ວ. ບໍ່ ພຸ້ນແຫຼະ ຖ້າບ່າວແສນເພິ່ນຊວນພຸ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ຍັງຍາກວຽກຢູ່ ບັດເຂົ້າຂອງກະນີ້ແຫຼະ ນຳບ່າວແສນເພິ່ນ ພີ່ນ້ອງເນາະ ຊ່ອຍກັນໄປແຈກໄປຈ່າຍ ແລະ ທາງບ່າວແສນເພິ່ນມີແຜນ ມີແຜນການອອກມາຈັ່ງໃດ ຈັ່ງຄ່ອຍວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍ. ໄປ ທາງບ່າວຕ້າເອງກໍຄືຊິໄດ້ຂໍໂຕຈົບຄລິບກ່ອນ ພີ່ນ້ອງເນາະ ວ່າບໍ່ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີ. ສະບາຍດີທ່ານພີ່ນ້ອງເອີຍ ບາຍບາຍ.